ການລ້ຽງໄກ່ພື້ນບ້ານນີ້ນະ ມັນເປັນແບບພູມປັນຍາວິຖີຊີວິດເນາະ ຂອງຄົນລາວເຮົານີ້ແຫຼະ. ຂ້ອຍເອງກໍເປັນໜຶ່ງໃນຫັ້ນຄືກັນເນາະ ທີ່ໄດ້ຮັບວັດທະນະທຳວິຖີຊີວິດແບບພື້ນບ້ານເຮົານີ້ ຮັບມາເຕັມໆເນາະ ເພາະວ່າຂ້ອຍກໍເປັນຄົນບ້ານນອກເດ້. ແຕ່ກ່ອນຂ້ອຍກໍຄິດວ່າ ລ້ຽງໄກ່ນີ້ນະ ກໍພຽງຕັ້ງແຕ່ມັນເອົາໄວ້ຕິດເຮືອນຊື່ໆເນາະ ພໍໄດ້ເປັນອາຫານຫັ້ນແຫຼະ ເວົ້າງ່າຍໆເນາະ ພໍໄດ້ຫຼຸດຜ່ອນລາຍຈ່າຍ. ພໍດີວ່າໄກ່ຂ້ອຍມັນຫຼາຍເນາະ ຢູ່ໃນຊ່ວງໜຶ່ງຫັ້ນ ມັນຫຼາຍ ກໍບໍ່ແມ່ນວ່າມັນຫຼາຍແຮງໃດ໋ທຸກຄົນເນາະ ຫຼາຍກໍປະມານນ້ອງ 50 ລົງມານີ້ 50 ໂຕ 60 ໂຕນີ້ນະ. ບາດນີ້ລ້ຽງໄປມັນກໍຕົ້ນທຶນຫັ້ນນະເນາະ ເພາະວ່າເວົ້າເລື່ອງອາຫານຂອງໄກ່ກໍຊິເປັນປະເພດຮຳ ປະເພດເຂົ້າປາຍເນາະ ຫຼືວ່າເຂົ້າເປືອກ ແລະກະຫົວອາຫານ. ຖ້າເປັນລູກໄກ່ຕອນອະນຸບານນີ້ກໍຊິເປືອງແດ່ວ່າຊັ້ນຊະເນາະ ກໍເລີຍຈຳເປັນຕ້ອງໄດ້ເອົາອອກ. ບັດໄປຂາຍເສຍແທ້ນະ ມັນໄດ້ເງິນເປັນກ້ອນທຸກຄົນ ພໍໄດ້ແກ້ຢູ່ໃດ໋. ບໍ່ຄິດບໍ່ຝັນວ່າ ມັນສາມາດເປັນລາຍຮັບໃຫ້ເຮົາໄດ້ຫັ້ນນະ ກໍເລີຍພະຍາຍາມຢູ່ໃນປັດຈຸບັນວ່າເຮັດຈັ່ງໃດ ເພື່ອເຮັດໃຫ້ໄກ່ນີ້ມີການຂະຫຍາຍໂຕໄວ ແຂງແຮງ ຫຼຸດຜ່ອນການຕາຍ ແລະກະເວົ້າເລື່ອງອາຫານ ຊິມີວິທີການແນວໃດເພື່ອຫຼຸດຜ່ອນລາຍຈ່າຍເລື່ອງອາຫານຂອງໄກ່ນີ້ນະ. ດັ່ງນັ້ນຢູ່ໃນຊ່ວງນີ້ກະຊິໄດ້ເຫັນຫຼາຍແດ່ເນາະ ກ່ຽວກັບເລື່ອງການລ້ຽງໄກ່ນີ້ນະ. ແລະອີກຢ່າງໜຶ່ງ ເຫດຜົນທີ່ຂ້ອຍພະຍາຍາມລົງຄລິບຕະຫຼອດ ກະຄືຢາກໃຫ້ຄົນທີ່ເພິ່ນມີປະສົບການຫັ້ນນະ ເຂົ້າມາແນະນຳເນາະ ເຂົ້າມາແລກປ່ຽນກັນໄດ້. ຖ້າວ່າມີໂອກາດ ຂ້ອຍຊິໄປແລກປ່ຽນນຳຜູ້ທີ່ເພິ່ນມີປະສົບການຫຼາຍໆ ຢູ່ໃນບ້ານຂອງຂ້ອຍນີ້ແຫຼະ ບໍ່ອຶດເນາະ ເພາະວ່າຂ້ອຍກໍເຫັນຫຼາຍຢູ່ດອກເນາະ ທີ່ເພິ່ນມີປະສົບການສູງໃນການລ້ຽງສັດບໍ ການປູກຝັງບໍ ຈັ່ງຊີ້ເນາະ. ມັນເປັນສິ່ງທີ່ຂ້ອຍຄິດວ່າຄົນບ້ານນອກຄືຂ້ອຍນີ້ສາມາດເຮັດໄດ້ເນາະ ເພາະວ່າມັນເປັນວິຖີຊີວິດທີ່ຕິດພັນກັບຂ້ອຍມາຕັ້ງແຕ່ນ້ອຍໆ ຕັ້ງແຕ່ຂ້ອຍເກີດພຸ້ນແຫຼະທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງທຸກຄົນເນາະ ມາຈົ່ມມາເວົ້ານີ້ແຫຼະ ເລົ່າສູ່ທຸກຄົນໄດ້ຮັບຟັງວ່າ ເປັນຫຍັງ ເຫດຜົນແນວໃດ ຢູ່ໃນຊ່ວງນີ້ຄືວ່າມີຄລິບອັນໄກ່ນີ້ຫຼາຍເນາະ ຄລິບອື່ນບໍ່ມີບໍ່? ຖ້າວ່າຜູ້ໃດມັກຢູ່ໃນຮູບແບບໃນການນຳສະເໜີຂອງຂ້ອຍ ກໍຢ່າລືມຕິດຕາມຊ່ອງຂອງຂ້ອຍໄດ້ເນາະ ກົດໄລກົດແຊກັນຄືເກົ່າເດີທຸກຄົນ. ກະມີຊ່ອງຢູທູບນຳເດີທຸກຄົນ ຊ່ອງຢູທູບກະພິມເປັນພາສາລາວກໍໄດ້ ຫັດພາເບິ່ງ ຫຼືວ່າຂ້ອຍຊິເອົາລິງຢູທູບໄວ້ຢູ່ກ້ອງນີ້ເດີທຸກຄົນເດີນະ ເຂົ້າໄປກົດຕິດຕາມໃຫ້ແດ່.